ຈົ່ງເຊື່ອໃນຄວາມຄິດຕ່າງຂອງຕົວເອງ. ເຈົ້າສະບາຍດີເນາະ, ເຮົາເດສັງຄົມຄິດຕ່າງ. ມື້ນີ້ເຮົາຊິມາແຊໃຫ້ພີ່ນ້ອງທຸກຄົນ ກ່ຽວກັບແນວຄິດການຄິດຕ່າງ ວ່າມັນເປັນຫຍັງຕ້ອງໃຫ້ພີ່ນ້ອງທຸກຄົນເຊື່ອໃນແນວຄິດການຄິດຕ່າງ. ພີ່ນ້ອງທຸກຄົນລອງຄິດຈັ່ງຊີ້ເດີ, ຄົນລວຍ ຄົນໃນໂລກນີ້ມີ 100% ເນາະ, ມີ 100% ບໍ່ວ່າຢູ່ປະເທດໃດ ຢູ່ເສດຖະກິດໃດ ຈະມີຄົນລວຍຢູ່ພຽງແຕ່ 5% ແລະ ຄົນທີ່ 95% ນະ ອາດຈະເປັນຄົນລະດັບກາງ ຫຼື ລະດັບອັນນີ້, ແຕ່ພວກ 5% ນະ ເປັນພວກທີ່ຄິດຕ່າງໝູ່ເລີຍ, ເປັນພວກທີ່ຄິດຕ່າງຄົນອື່ນ ທີ່ຄົນໃນ 95% ນີ້ອາດຈະເປັນຄົນທີ່ເຈີອຸປະສັກໜ້ອຍໜຶ່ງ 10 ເທື່ອ 20 ເທື່ອຍອມແພ້. ພວກທີ່ສຳເລັດຄືພວກທີ່ເຈີອຸປະສັກເປັນ 100 ເທື່ອ 1000 ເທື່ອ ແຕ່ກໍຍັງບໍ່ຍອມແພ້, ກໍຍັງສູ້ ຍັງຮຽນຮູ້ປັບປຸງ. ແລະ ແນວຄິດ ເຂົາເຊື່ອແຕ່ແນວຄິດຄິດຕ່າງຂອງເຂົາ. ເຊື່ອແນວໃດ? ຕົວຢ່າງ ພວກທີ່ຜິດພາດຫຼາຍ ພວກທີ່ ຜູ້ພັນແຊນເດີ ເຈົ້າຂອງຜູ້ສ້າງຕັ້ງບໍລິສັດ KFC ຟາສຟູດທີ່ໃຫຍ່ທີ່ສຸດໃນໂລກ, ລາວຜິດພາດມາເປັນພັນ 2000 3000 ເທື່ອ. ແຕ່ຖ້າວ່າເຂົາເປັນຄົນທົ່ວໄປນະ, ຄົນ 95% ນະ ອາດຈະຍອມແພ້ແຕ່ເທື່ອທີ 100 ສຸດໆ ລະເທື່ອທີ 10. ຂ້ອຍກໍເຄີຍເປັນຄົນນັ້ນ, ເທື່ອທີ 10 ຂ້ອຍກໍຍອມແພ້. ໃນຄົນທີ່ຄິດຕ່າງ, ຄິດຕ່າງໝູ່, ຄິດສິ່ງທີ່ຄົນບໍ່ເຄີຍມີໃນໂລກ, ແຕ່ວ່າເຊື່ອ, ເຊື່ອຈົນມັນກາຍເປັນຈິງ ແລະ ກາຍເປັນບໍລິສັດອັນດັບໜຶ່ງຂອງໂລກໃນຕອນນີ້ ກໍຄືສະຕີຟ ຈັອບ. ເຈົ້າຮູ້ບໍ່ ສະຕີຟ ຈັອບ ການຄິດຕ່າງຂອງລາວຫັ້ນນະ ມີກ່ອນໜ້າທີ່ລາວຊິສ້າງໄອໂຟນທີ່ເຮົາຮູ້ຫັ້ນນະ, ໂລກກ່ອນໜ້ານັ້ນນະ ບໍ່ມີສະມາດໂຟນ, ມີກໍມີໂນເກຍໜ່ວຍທີ່ຫຼິ້ນອິນເຕີເນັດບໍ່ໄດ້, ໂທບໍ່ໄດ້, ຟັງເພງຕ່າງ. ແຕ່ເປັນຫຍັງລາວຄືເຮັດ ແຕ່ລາວຄືເຮັດແອັບເປິ້ນຂຶ້ນມາໄດ້? ຍ້ອນວ່າລາວຄິດຕ່າງ. ໂນເກຍ ບໍລິສັດທີ່ຄິດພື້ນໆ ຄິດຄືຄົນທົ່ວໆໄປ ກາຍເປັນບໍລິສັດທີ່ລົ້ມລະລາຍ ຫາຍສາບສູນໄປໃນຍຸກນີ້ ຈາກບໍລິສັດທີ່ໃຫຍ່ ມືຖືທີ່ໃຫຍ່ທີ່ສຸດໃນໂລກ. ທຸກມື້ນີ້ໂນເກຍໄປຢູ່ໃສ? ແລະ ແອັບເປິ້ນຄືມາແທນ. ບໍ່ວ່າແຕ່ໄອໂຟນ ຄວາມຄິດຕ່າງຂອງສະຕີຟ ຈັອບນະ ການທີ່ກ້າຄິດຕ່າງ ກ້າທີ່ຄິດວ່າໃນໂລກຕອນນັ້ນ ໂທລະສັບກໍມີໄວ້ແຕ່ໂທ ບໍ່ໄດ້ມີໄວ້ຫຼິ້ນ ບໍ່ໄດ້ມີໄວ້ຟັງເພງ. ແຕ່ວ່າສະຕີຟ ຈັອບຄິດຕ່າງ ຄືວ່າເປັນຫຍັງຄືວ່າເຮົາບໍ່ເອົາທັງໂທ ທັງຫຼິ້ນອິນເຕີເນັດ ແລະ ທັງຟັງເພງມາລວມກັນ ຈົນກາຍເປັນໄອໂຟນ. ນັ້ນແຫຼະ ການທີ່ກ້າຄິດຕ່າງ ພວກທີ່ກ້າຄິດຕ່າງ. ເອົາຫຍັງອີກ? ຈະຊິເອົາຫຍັງອີກ? ໂລກກ່ອນໜ້າທີ່ຈະມີລົດຍົນກໍມີຟອດ, ເຈົ້າຂອງຟອດນະ ມັນກໍກ້າຄິດຕ່າງວ່າເປັນຫຍັງໂລກຈຶ່ງມາໃຊ້ກວຽນຢູ່ ທັງໆທີ່ຄົນຕອນນັ້ນກໍພຽງແຕ່ຕ້ອງການມ້າທີ່ໄວຂຶ້ນ ແຕ່ບໍ່ໄດ້ຄິດວ່າຕົວເອງ ບໍ່ມີໃຜຄິດຕ່າງ ບໍ່ມີໃຜ ອາດຈະມີຄົນຄິດແຕ່ບໍ່ມີໃຜລົງມື. ຄິດວ່າອາດຈະມີສິ່ງທີ່ຫຼາຍຄັກກວ່າມ້າ ບໍ່ຕ້ອງໃຊ້ແຮງງານມ້າ ອາດຈະໄປໃຊ້ລົດຍົນ ຫຼື ໃຊ້ຫຍັງກໍໄດ້. ແນ່ ເປັນຄວາມຄິດທີ່ກ້າຄິດຕ່າງຂອງຄົນເບິດທຸກຄົນ. ສະນັ້ນ ເວລາຈະຄິດຕ່າງ ເວລາຈະແຕກຕ່າງ ໃຫ້ເຈົ້າຮູ້ໄວ້ໂລດວ່າຈະເປັນ 5% ຄົນ 5% ໃນ ຄົນ 5% ໃນໂລກ ຄົນທີ່ມີຊີວິດທີ່ດີ ບໍ່ເຖິງຂັ້ນວ່າລ່ຳລວຍເຖິງຂັ້ນເຂົາດອກ. ເຮົາພຽງແຕ່ມີຊີວິດທີ່ດີ ມີຊີວິດທີ່ມີຄວາມສຸກ ໄດ້ເຮັດສິ່ງເປົ້າໝາຍ ໄດ້ບໍ່ເສຍໃຈໃນມື້ທີ່ເຈົ້າຊິຕາຍຫັ້ນນະ ວ່າເຈົ້າບໍ່ເສຍດາຍທີ່ເຈົ້າຊິໄດ້ເຮັດ. ເຮັດແມ່ນໄປໂລດ ເຮັດມັນໄປໂລດ. ຊີວິດເກີດມາຄັ້ງໜຶ່ງ ຊາດໜ້າຈັກມັນຊິໄດ້ເກີດຫຼືບໍ່. ຂ້ອຍກໍມາບອກແຕ່ເທົ່ານີ້ແຫຼະ. ຂ້ອຍ ນີ້ແຫຼະເປັນເຫດຜົນຂອງການເກີດສັງຄົມຄົນຄິດຕ່າງ. ກ້າຄິດຕ່າງໄວ້ 5% ນັ້ນ ຫຼືວ່າເຈົ້າຊິເປັນຄົນ 95% ນັ້ນ ກໍແລ້ວແຕ່ເຮົາເດ້ ສັງຄົມຄົນຄິດຕ່າງ.